ໂອເຄ ມື້ນີ້ມາແນະນຳກ່ຽວກັບການໃສ່ລະເບີດເນາະ ໃສ່ລະເບີດ. ກ່ອນອື່ນໝົດເຮົາຕ້ອງຄຳນຶງເຖິງແກັບເນາະ ແກັບຈະເປັນລັກສະນະແບບນີ້ ນີ້ເປັນແກັບເດີ ແກັບ ແລ້ວກໍສາຍອັນນີ້ມັນຈະມີເບື່ອຢູ່ໃນຫັ້ນ ແຕ່ວ່າເບື່ອມັນຈະນ້ອຍ ເຮົາເບິ່ງໂດຍຕາເປົ່ານີ້ຈະບໍ່ຄ່ອຍເຫັນເນາະ ແຕ່ວ່າເຮົາເອົາມີດບໍ ເອົາມີດຕັດອີ່ຫຍັງມາຕັດໃນນີ້ ເຮົາເປົ່າຈະເຫັນເບື່ອອອກມາເນາະ. ແລ້ວແກັບ ຕົວນີ້ເປັນແກັບເດີ ແກັບນີ້ຈະໄປວາງໃສ່ເບື່ອຢູ່ໃນຫັ້ນນະ ຄືເບື່ອມັນຈະເປັນກ້າມ ເປັນກ້າມຈັ່ງຊີ້ເນາະ. ເຮົາເອົາເຈາະນີ້ ແລ້ວກໍເອົາແກັບຍັດລົງໄປນີ້ເນາະ ແລ້ວກໍມັດນຳກັນ ແລ້ວເອົາແກັບຕົວນີ້ນະ ແກັບຕົວນີ້ ແກັບຕົວນີ້ຍັດລົງໄປເບື່ອໃນນີ້ເນາະ ສອດເຂົ້າໄປໃນຫັ້ນ ແລ້ວກໍເອົາສາມສີ່ໂຕມາມັດນຳກັນ. ຫຼັງຈາກທີ່ໄດ້ເບື່ອຕົວນີ້ແລ້ວ ແລ້ວກໍຕ້ອງໄດ້ເຈາະຮູກ່ອນເນາະ ເຈາະຮູ ອັນນີ້ເປັນຫີນເດີ ອັນນີ້ເປັນຫີນສະເພາະຫີນເລີຍ ແລ້ວກໍຕ້ອງເປັນຮູຈັ່ງຊີ້ເນາະ ຮູອັນນີ້ ຕົວນີ້ຈະເຈາະໄປປະມານ 3 ແມັດປາຍເນາະ 3 ແມັດປາຍ ລັກສະນະຈັ່ງຊີ້ເດີ. ແລ້ວກໍເອົາເບື່ອລະວາງລົງໄປເນາະ ວາງລົງໄປຈົນສຸດພຸ້ນແຫຼະ ວາງຈົນສຸດແລ້ວ ແລ້ວກໍຈຶ່ງຄ່ອຍມາເອົາ ຕົວນີ້ຈະເປັນລັກສະນະຄືປຸຍເນາະ ມັນເປັນປຸຍບໍ່ນີ້ນະ ປຸຍຢາງພາລາເນາະ ແມ່ນບໍ່? ເພິ່ນເອີ້ນວ່າປຸຍຢາງພາລາເນາະ ເປັນລັກສະນະຈັ່ງຊີ້ເດີ ເປັນມົນໆ ຄືປຸຍນະ ປຸຍຂາວເນາະ ແລ້ວກໍເອົາຕົວນີ້ ຫຼັງຈາກທີ່ເອົາອັນນັ້ນກໍເບື່ອ ແລ້ວກໍແກັບຍັດລົງໄປເນາະ ແລ້ວກໍຈຶ່ງຄ່ອຍເອົາປຸຍອັນນີ້ລົງໃສ່ ຈັກໜ້ອຍເຮົາຈຶ່ງໄປເບິ່ງຂັ້ນຕອນວ່າມັນລົງຈັ່ງໃດ ເປັນຈັ່ງໃດເນາະ. ອັນນີ້ເດີ ນີ້ເພິ່ນເປັນຫົວໜ້ານະ ໜ້າວາງລະເບີດ ອັນນີ້ຈະເປັນຜາໃຫຍ່ ໃຫຍ່ເດີ ສູງເດີ ວາງລະເບີດເດີ. ແຖວນີ້ ຕັ້ງແຕ່ແຖວນີ້ ຕັ້ງເລີ່ມແຕ່ພີ້ເນາະ ຈົນຮອດແຈນີ້ໄປ ນີ້ເຈາະໄປເບິດເລີຍ ຈົນສຸດ ຢູ່ມີຜ້າປູສີເຫຼືອງໆພຸ້ນ ປະມານ 40 ປາຍເນາະ. ຕອນນີ້ກຳລັງເອົາປຸຍຕົວນີ້ລົງໄປນະ ລົງໄປແລ້ວກໍເອົາໄມ້ຊຸກໄປຊຸກໄປ ໃຫ້ມັນຈົນສຸດຫັ້ນແຫຼະ ມັນບໍ່ສຸດແລ້ວກໍມັນຊິບໍ່ແຕກ ຊຸກໄປໃຫ້ມັນສຸດ ເຈພຸ້ນ. ກ່ອນອື່ນເອົາປຸຍອັນນີ້ເຂົ້າໄປໃສ່ໄປໃນກ່ອນເນາະ ແລ້ວຈຶ່ງຄ່ອຍເອົາມາໃສ່ນີ້ ມື້ເດີຈະເອົາງັດໃສ່ເລີຍ ງັດໃສ່ເຂົ້າໄປເນາະ ລົງໄປ ລົງໄປຈົນຮອດສຸດພຸ້ນແຫຼະ. ແລ້ວຈຶ່ງຄ່ອຍເອົາປຸຍມາໃສ່ເນາະ ປຸຍຂາວນີ້ເນາະ ໄປໃສ່ ເຖິງວ່າເຮົາຈະເອົາເບື່ອໄປໜ້ອຍ ແຕ່ວ່າເຮົາເອົາປຸຍອັນນີ້ໄປຫຼາຍ ມັນກໍລະເບີດແຮງຄືກັນ. ຄັນເຮົາບໍ່ຢາກເອົາອັນໃດ ເບື່ອໄປຫຼາຍນະ ເຮົາເອົາປຸຍອັນນີ້ໃສ່ ມັນກໍສ່ຳເບື່ອຫັ້ນແຫຼະ ກໍລະເບີດແຮງຄືກັນ. ຮູຕົວນີ້ຈະເຈາະປະມານ 3 ແມັດນະ ຍັງບໍ່ພໍອີກເນາະ ເອົາໄປໃສ່ອີກ ໃສ່ປະມານ ຖ້າວ່າເຈາະ 3 ແມັດນີ້ ຕ້ອງໃສ່ປຸຍອັນນີ້ປະມານ 2 ແມັດ ຫຼືວ່າແມັດປາຍນີ້ເນາະ ມັນຈຶ່ງຄ່ອຍລະເບີດແຮງ. ອັນນີ້ເດີຄົນງານເຮົາ ອັນນີ້ເພິ່ນເປັນຄົນຈີນເນາະນີ້ ເພິ່ນເປັນວິຊາການວາງລະເບີດ. ອັນນີ້ເລີຍເປັນລູກນ້ອງ. ສ່ຽວເມື່ອຍບໍ່ສ່ຽວ? ເມື່ອຍບໍ່? ເມື່ອຍບໍ່? ໂອ້ ເມື່ອຍພັກຜ່ອນເດີ ບໍ່ເຮັດດົນຫຼາຍເມື່ອຍເດ້. ນີ້ເດີຄົນສ່ຽວຫຼໍ່ນະ ສ່ຽວຫຼໍ່ເຮັດວາງລະເບີດ. ໂອ້ ຫຼໍ່ເດີນີ້ ນີ້ກໍຫຼໍ່ຄືກັນ. ສ່ຽວ ມີຫຍັງຢາກລົມກັບແຟນໆເຮົາບໍ່ສ່ຽວ? ມີຫຍັງຢາກສະເໜີບໍ່? ວຽກງານເປັນຈັ່ງໃດ? ມີບໍ່? ມີຫຍັງສະເໜີບໍ່?